ໃນວັນທີ 18 ມີນາ 2026 ຄະນະກຳມະການຮ່ວມມືລາວ-ຈີນ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ມີຄະນະຫ້ອງການ, ຄະນະພະແນກ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານຝຶກອົບຮົມໄລຍະສັ້ນ, ຕີລາຄາວຽກງານຝຶກອົບຮົມ, ຊຶ່ງໄດ້ຈັດຕັ້ງຝຶກອົບຮົມ ແລະ ສຳມະນາທັງໝົດ 198 ຫົວຂໍ້, ມີຜູ້ເຂົ້າຮ່ວມຫຼາຍກວ່າ 2,000 ກວ່າຄົນ, ກວມເອົາຫຼາຍຂະແໜງການທີ່ສຳຄັນ ເຊັ່ນ ຂະແໜງການເສດຖະກິດ, ການຄ້າ, ໂລຈິສຕິກ ແລະ ພະລັງງານ. ໃນກອງປະຊຸມໄດ້ປຶກສາຫາລືວຽກງານການຊ່ວຍເຫຼືອລ້າດ້ານການພັດທະນາຊັບພະຍາກອນມະນຸດ, ພ້ອມທັງໄດ້ສະຫຼຸບປະເມີນຜົນການດຳເນີນງານດັ່ງກ່າວ ແລະ ກຳນົດທິດທາງແຜນການສຳລັບປີ 2026 ຫາ 2027. ໃນກອງປະຊຸມ, ທ່ານນາງ ແສງເດືອນ ໄຊຍະສອນ ໄດ້ມີຄຳເຫັນວ່າ ການພັດທະນາຊັບພະຍາກອນມະນຸດແມ່ນປັດໄຈຫຼັກໃນການຍົກລະດັບການເຕີບໂຕທາງດ້ານເສດຖະກິດ ຕໍ່ກັບທິດທາງໃນການປັບປຸງຄຸນນະພາບການຝຶກອົບຮົມ ໃຫ້ເນັ້ນໃສ່ຜົນກະທົບທີ່ວັດແທກໄດ້ ແລະ ການນຳໃຊ້ໃນຕົວຈິງ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບການປັບປຸງກົນໄກ, ຂອດການປະສານງານ ແລະ ການກຳນົດຫົວຂໍ້ຝຶກອົບຮົມໃຫ້ສອດຄ່ອງກັບຍຸດທະສາດການພັດທະນາຂອງປະເທດ, ຊຶ່ງກອງປະຊຸມໄດ້ສຳເລັດຕາມເປົ້າໝາຍ ແລະ ເປັນບາດກ້າວສຳຄັນໃນການຍົກລະດັບການຮ່ວມມືລາວ-ຈີນອີກດ້ວຍ.